ທ່ານຜູ້ຊົມ ໄປເບິ່ງເລື່ອງລາວນີ້ ໜຸ່ມລາວຖືກຕຳຫຼວດໄທຈັບດ້ວຍຂໍ້ຫາທີ່ວ່າແຍ່ງອາຊີບຂອງຄົນໄທ ຫຼື ເຮັດອາຊີບສະຫງວນຂອງຄົນໄທນັ້ນເອງ. ເລື່ອງລາວນີ້ ໜຸ່ມຄົນນີ້ກໍໄດ້ເຮັດວຽກຂັບລົດສົ່ງນ້ຳແຂງ ແຕ່ວ່າລາວຊິຖືກຈັບໄດ້ແນວໃດ ໃນເມື່ອລາວເອງກໍມີບັດແຮງງານ ມີໃບ MOU ແມ່ນບໍ່ລະ? ຄືຊິຖືກຈັບ. ແລະ ເຮົາໄປເບິ່ງລາຍລະອຽດກັນເລິກໆເນາະວ່າ ໃນວຽກວຽກໜຶ່ງຫັ້ນ ການທີ່ເຮົາເຮັດຜິດຕຳແໜ່ງກໍຜິດໄດ້ເດ້ທຸກຄົນເນາະ. ລາວຂັບລົດຂົນສົ່ງນ້ຳກ້ອນ ຖ້າວ່າລາວບໍ່ໄດ້ມີໃບຂັບຂີ່ ກໍຜິດກົດໝາຍເນາະ ຫຼື ຖ້າວ່າລາວໄປສົ່ງ ແຕ່ວ່າລາວເກັບເງິນນຳ ມັນກໍເຂົ້າຂ່າຍເປັນຜູ້ຂາຍຈັ່ງຊີ້ນະ ກໍມີຄວາມຜິດໄປນຳຄືກັນເນາະ. ຖ້າວ່າເຈົ້າຂັບລົດສົ່ງນ້ຳກ້ອນ ຫຼືວ່າມີເຈົ້ານາຍໄປນຳ ແລະ ເຈົ້າທຳໜ້າທີ່ແຕ່ວ່າແບກນ້ຳກ້ອນໄປສົ່ງຮ້ານ ແຕ່ວ່າເງິນເຈົ້ານາຍເຈົ້າເປັນຄົນເກັບ ຈັ່ງຊີ້ກໍອາດຈະບໍ່ຜິດເນາະພີ່ນ້ອງ. ແຕ່ວ່າຈັ່ງໃດກໍແລ້ວແຕ່ເນາະ ອາຊີບສະຫງວນກໍຄືອາຊີບສະຫງວນ ໃຫ້ພໍ່ແມ່ພີ່ນ້ອງຜູ້ທີ່ໄປເຮັດວຽກຢູ່ໄທກໍເບິ່ງຄືນເນາະວ່າ ບັດແຮງງານທີ່ເຈົ້າຂອງຈົດໄປນັ້ນ ມັນຖືກກັບປະເພດວຽກທີ່ເຈົ້າຂອງເຮັດບໍ່. ໃຫ້ຫຼີກລ່ຽງວຽກທີ່ວ່າຂາຍເຄື່ອງຢູ່ໜ້າຮ້ານ ຫຼືວ່າຊ່າງຕັດຜົມ ຮ້ານສະຜົມ ທຳເລັບເສີມສວຍ ອີ່ຫຍັງຈັ່ງຊີ້ ໃຫ້ພາກັນຫຼີກລ່ຽງໄວ້ກ່ອນເນາະພີ່ນ້ອງເນາະ. ກົດໝາຍ ຫຼືວ່າອາຊີບສະຫງວນ ອັນດັບແລກ ກົດໝາຍຂອງປະເທດລາວ ແລະ ກໍປະເທດໄທບໍ່ຄືກັນ. ເພາະວ່າຫຍັງ? ເພາະວ່າເປັນຄົນລະປະເທດ. ອັນດັບສອງ ອາຊີບສະຫງວນຂອງຄົນລາວກັບອາຊີບສະຫງວນຂອງຄົນໄທກໍອາດຈະແຕກຕ່າງກັນ ເພາະວ່າຄົນລະປະເທດ. ອັນດັບທີສາມເນາະ ການທີ່ວ່າຄົນໄທມາເປີດກິດຈະການຢູ່ລາວ ເຂົາຈົດທະບຽນຖືກຕ້ອງຕາມກົດໝາຍ ໃນນາມຜູ້ປະກອບການ ນັກທຸລະກິດ ຍ່ອມເຮັດໄດ້ ບໍ່ວ່າຈະຊາດໄທ ຊາດຫວຽດ ຊາດຈີນ ເຂົ້າມາເຮັດຢູ່ປະເທດລາວໄດ້ເບິດ ຄະແນນເຈົ້າຈົດທະບຽນວິສາຫະກິດຖືກຕ້ອງຕາມກົດໝາຍເນາະ ມີໃບອະນຸຍາດວ່າຊັ້ນຊະ ຈາກກົມການຄ້າ ຈາກພະແນກການທີ່ກ່ຽວຂ້ອງຕ່າງໆ ເໝືອນກັບຄົນລາວຄືກັນ ມາເປີດກິດຈະການຢູ່ໄທກໍມີບໍ່ອຶດບໍ່ຢາກ ແລະ ເຂົາກໍຈົດທະບຽນຖືກຕ້ອງຕາມກົດໝາຍ ເຂົາກໍຍ່ອມເຮັດໄດ້ ເພາະວ່າເຂົາບໍ່ແມ່ນມາໃນນາມລູກຈ້າງ ແລະ ໄປເຮັດອາຊີບສະຫງວນເນາະ. ໃຫ້ທຸກຄົນເບິ່ງຕົວຢ່າງເນາະ ບ່າວວິນຊະ ຂໍອະນຸຍາດເອີ່ຍເຖິງ ລາວມາເຮັດອາຊີບຂາຍຂອງ ທຸກຄົນເຫັນເນາະ ລາວໂດ່ງດັງ ລາວມາເຮັດຢູ່ໄທ ລາວກໍເຮັດໄດ້ແຫຼະ ລາວຄືບໍ່ເຫັນຊິຖືກຈັບວ່າເປັນອາຊີບສະຫງວນຂອງຄົນໄທ ເພາະວ່າລາວມາຈົດທະບຽນຖືກຕ້ອງຕາມກົດໝາຍ. ໃຫ້ທຸກຄົນຮູ້ໄວ້ໃນຂໍ້ນີ້ດ້ວຍເນາະ ຢ່າເອົາໄປຖຽງກັນສຸ່ມສີ່ສຸ່ມຫ້າເດີທຸກຄົນເດີ. ອາຊີບສະຫງວນກໍຄືອາຊີບສະຫງວນ ເຮົາມາໃນນາມແຮງງານກໍເຮັດວຽກຂອງແຮງງານໄປ ຢ່າໄປເຮັດອາຊີບຂອງນາຍຈ້າງເດີ ມັນຜິດພີ່ນ້ອງ. ຝາກໄວ້ສ່ຳນີ້ ຖ້າແອດມິນເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ ມີຂໍ້ມູນໃດຂາດຕົກບົກຜ່ອງໃຫ້ທຸກຄົນມາຕື່ມໃສ່ໃນຄອມເມັນໄດ້ເດີ. ສຳລັບຄລິບນີ້ ສຳ